ເທຣດຈັ່ງໃດບໍ່ໃຫ້ໃຈສັ່ນ? ມາເບິ່ງກັນວ່າຂ້ອຍເທຣດຈັ່ງໃດເນາະ ຈຶ່ງບໍ່ໃຫ້ໃຈສັ່ນເວລາອອກອໍເດີ. ມາເບິ່ງກັນ. ນີ້ເນາະ ຂ້ອຍຊິເອົາກຳໄລມາເທຣດເນາະ. ນີ້ກຳໄລ 48.45 ເນາະ. ນີ້ຂອງແທ້ເນາະ ບໍ່ໃຈສັ່ນແນ່ນອນ ເພາະວ່າມັນເປັນກຳໄລເນາະ. ຕອນນີ້ເຮົາຢູ່ໃນກຣາຟຂອງດອດຄອຍເນາະ ມາເບິ່ງກັນວ່າຂ້ອຍຊິສາມາດສ້າງກຳໄລໄປຮອດໃສເນາະ. ດຽວກຳໄລນີ້ເນາະ ຂ້ອຍຊິແບ່ງເຄິ່ງໄປເນາະ. ດຽວປິດຫ້າມລົບກວນກ່ອນເນາະ. ເປີດແມ່ງ ເວົ້າຜິດເວົ້າຖືກເນາະ. ມາ 48 ນີ້ເຮົາຊິແບ່ງໄປເນາະ ແບ່ງໄປ 20 ເນາະ ເອົາ 20 ເນາະ. ເບິ່ງກັນ ຂ້ອຍຊິໄປຮອດໃສ ໄປຮອດ 100 ຫຼຽນບໍ່? ມາເບິ່ງກັນເດີ. ເທຣດຕາມເທັກນິກເກົ່າເທັກນິກເດີມເນາະ Balance of Power ເນາະ ເທັກນິກ 800,000 ລ້ານ. ມາລຸ້ນເບິ່ງນຳກັນ. ມາ ອໍເດີນີ້ຖ້າວ່າຊີ້ລົງມາແບບນີ້ເນາະ ຈັດຊື້ໄປເລີຍ ຊື້ເລີຍ ຊື້ເລີຍ. ບໍ່ສົນວ່າຊິເປັນແທ່ງຄູ່ແທ່ງຫຍັງເນາະ ເພາະວ່າເຮົາຕາມເທັກນິກ ໝັ້ນໃຈໃນເທັກນິກຂອງເຮົາເນາະ. ມາເບິ່ງກັນວ່າເຮົາຊິໄດ້ຫຼືເຮົາຊິເສຍເນາະ. ຖ້າວ່າພາດນີ້ສອງອໍເດີເທົ່ານັ້ນເນາະ. ລົງມາຈ່ອຍເນາະ. ນີ້ເປັນຕະຫຼາດຂອງວັນອັງຄານເນາະ. ດີດໄດ້ບໍ່? ດີດໄດ້ບໍ່? ປາດ ງາມໃສເລີຍ ແບບນີ້ກຳໄລຫາຍຕິທຸກຄົນ. ເບິ່ງກັນ ເບິ່ງກັນ ໂອກາດຍັງມີ 5 ວິສຸດທ້າຍ ສາມ ສອງ ຕຶບ ຮຽບຮ້ອຍເນາະ. ມື້ນີ້ຖືວ່າເບິ່ງແຕ່ລະມີດຕິ້ງນີ້ກະແຈບໄປໄດ໋. ວ່າຊິ all in ເນາະ ບໍ່ all in ດີກວ່າ ເອົາ 8.45 ໄປ ເອົາປາຍມັນໄປເນາະ. ບໍ່ໄຫວ ບໍ່ໄຫວ ເບິ່ງຈາກຕະຫຼາດເນາະ. ໂອເຄ ຂາຍເລີຍ ອໍເດີນີ້ ເທັກນິກຊີ້ຂຶ້ນມາເນາະ ຊີ້ຂຶ້ນມາແບບນີ້ຂາຍເລີຍ. ມາເບິ່ງກັນ. ຖ້າວ່າ all in ນີ້ພາດສອງໄມ້ກໍຈົບແລ້ວເນາະ ຢ້ານຈົບຄລິບເລັວເນາະ. ຫັ້ນນະ ເຫັນບໍ່? ອ່ານເກມອອກເນາະ. ເຖິງຊິເສຍໄປກໍບໍ່ເປັນຫຍັງ ເພາະວ່າກຳໄລເນາະ ກຳໄລ. ຖ້າວ່າເສຍຕົ້ນທຶນນີ້ຢູ່ເດີ. ມັນຊິບໍ່ລົງບໍ່? ຢອກຂະໜາດນີ້. ໂອ້ຍ ລົງມາ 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 ກຶບ ກຶບ ໂອ້ໂຫຍ ສະເໝີຊ້ຳເນາະ ສະເໝີບໍ່ໄດ້ຕິແບບນີ້ ສະເໝີເນາະ ມັນຕ້ອງໃຫ້ເຮົາ all in ຕິແບບນີ້ເນາະ. ມາ ຕັດໄປ all in all in ຖ້າວິນນີ້ກຳໄລຄືນມາ. ເບິ່ງເດີ ເທັກນິກເຮົາຊີ້ລົງມາເນາະ ຕະຫຼາດແບບນີ້ເນາະ. ມາ ຊື້ເລີຍ ໝັ້ນໃຈ ໝັ້ນໃຈ ຂຶ້ນໄດ້. ມັນຊິສ່ຳໃດວະ? ລົງມາບໍລິເວນນີ້ຕາມຖານພໍດີ. ມາ ຖ້າວ່ານິ່ງເຮົາວິນ ຖ້າວ່າດີດເຮົາເສຍເນາະ. ເຮົາຊິໄດ້ກຳໄລກັບຄືນມາ ຫຼືວ່າເຮົາຊິຂາດທຶນໃນຮອບນີ້? ມາລຸ້ນເບິ່ງນຳກັນ. ເວລາຍັງເຫຼືອຫຼາຍຢູ່ເນາະ. ຈັ່ງໃດ 10 ວິສຸດທ້າຍ. ໂອ້ໂຫ ມີໂອກາດດີດແບບນີ້ເນາະ. 5 ວິສຸດທ້າຍ ສາມ ສອງ ໜຶ່ງ ໂອເຄ ນິ່ງໄດ້. ໂອ້ໂຫ ກຳໄລເຮົາຈາກ 48 ເນາະ ຂຶ້ນມາ 55 ແລ້ວ. ໄປກັນຕໍ່ແບບນີ້ນະ. ເຮົາມາໃຫຍ່ເກີນເນາະ ເອົາປາຍໄປ ເອົາ 5.48 ໄປ ໄປເນາະ ມາໃຫຍ່ອອກໄປ 20 ໂອ້ ເກືອບເລີຍ. ມາຊື້ອີກບາດໜຶ່ງ ເທັກນິກເຮົາຊີ້ລົງມາເນາະ ສະຫຼັບລົງມາແດງ ເອີຍຢະ ຕາມແຜນການ. ອຸ້ຍ ສະວິງແບບນີ້ເນາະ ເກີນຕ້ານແບບນີ້ນະ. ມາ ຈັ່ງໃດກໍມາລຸ້ນເບິ່ງນຳກັນ ທຸກຢ່າງເປັນໄປໄດ້. ອໍເດີນີ້ວ່າຈັ່ງໃດ? ເບິ່ງກ່ອນ ເຮົາຊື້ຫຼືເຮົາຂາຍ? ເຮົາຊື້ເນາະ ອໍເດີນີ້. ມາ ເຮົາຊື້ກໍຕ້ອງສາມຂຽວງາມໆ. ມາ ມາລຸ້ນເບິ່ງນຳກັນ ເທັກນິກ 800,000 ລ້ານຂອງເຮົາຈະຕຶງທຸກຮອບບໍ່? ເປີດມີດຕິ້ງໄປນີ້ຖືວ່າບໍ່ເຫັນຂ້ອຍລົບເລີຍເນາະ ຕຶງສຸດເນາະ. ແຕ່ວ່າເທຣດເອງນີ້ກໍມີໄດ້ແດ່ເສຍແດ່ເນາະ. ວ່າເປີດມີດຕິ້ງໄປກໍຂ້ອຍກໍເນັ້ນບໍລິຫານຕົ້ນທຶນໃຫ້ຫຼາຍຄົນເບິ່ງເນາະ ເພາະວ່າເປີດມີດຕິ້ງນີ້ຄົນເຂົ້າຫາຫຼາຍເນາະ ຄົນເຂົ້າມາເບິ່ງຫຼາຍ ເຂົ້າມາສຶກສານຳຫຼາຍ ກໍເລີຍບໍລິຫານຕົ້ນທຶນໃຫ້ເບິ່ງເນາະ ວ່າເທຣດຈັ່ງໃດບໍ່ໃຫ້ຕິດລົບເນາະ ໃຫ້ໂອກາດບວກສູງເນາະ. ຂ້ອຍກໍເລີຍຄູນເງິນຫ້າຫົກໄມ້ເນາະ ກຳໄລເຮົາຂຶ້ນມາ 60 ຫຼຽນແລ້ວຕອນນີ້ເນາະ. ມາ ຕອນນີ້ເອົາກຳໄລໄປ ເອົາ 10.68 ເນາະ ເອົາໄປ. ໂອເຄ ຂາຍ ບໍ່ທັນເນາະ ອໍເດີນີ້ເນາະ. ວ່າສວນເທັກນິກຈັກບາດເນາະ ເທັກນິກຊີ້ລົງມາ ປົກກະຕິຈະຊື້ເນາະ ແຕ່ວ່າເພາະວ່າແທ່ງທຽນເປັນລັກສະນະນີ້ເນາະ ຂ້ອຍມັກຂາຍ ມັນມັກຕັດລົງມາເນາະ ມັກຕັດລົງມາ. ມາເບິ່ງກັນວ່າຂ້ອຍຊິວິເຄາະຕົງບໍ່. ມາລຸ້ນເບິ່ງນຳກັນ ຖ້າວ່າຕາມເທັກນິກນີ້ຈະຊື້ເນາະ ແຕ່ວ່າຂ້ອຍວິເຄາະໄປໃນຝັ່ງຂາຍຫຼາຍກວ່າເນາະ ອໍເດີນີ້. ຖ້າປິດແດງນີ້ຂ້ອຍວິເຄາະຖືກເນາະ ປິດຂຽວນີ້ເທັກນິກວິນ. ມາ ໂອ້ ເທັກນິກຖືວ່າໄດ້ຜົນເນາະ ຮອບນີ້ເນາະ. ມາ ອໍເດີນີ້ເດີ ອໍເດີນີ້ຖ້າວ່າສະຫຼັບແດງລົງມານີ້ຂ້ອຍຊື້ເລີຍ. ເອີຍະ ມັນເຂົ້າກັບເທັກນິກເລີຍເດ້ນີ້. ມາ ຊື້ເລີຍ. ໂອ້ໂຫ ຊື້ປຶບຂຶ້ນປັບເນາະ. ມາ ບໍ່ເປັນຫຍັງ ເອົາກຳໄລມາເທຣດ. ຢ່າລືມວ່າຢ່າຕື່ນເຕັ້ນເນາະ ຢ່າໃຫ້ໃຈສັ່ນວ່າມັນລຸ້ນເສີຍເນາະ. ມາ ຂຶ້ນໄດ້ ຂຶ້ນໄດ້ ຂຶ້ນໄດ້. ອໍ ເປັນຂຽວງາມແບບນີ້ ມັນງາມແມ່ນບໍ່? ເຈົ້າມັກສີຂຽວ. ອະດີດຂອງມັນນີ້ກະຂຽວງາມ ແດງງາມເນາະ. ກາບດອດຄອຍເນາະ. ມາ ນີ້ຂຶ້ນມາງາມແບບນີ້ ກາລັນຕີ ກາລັນຕີ ກາລັນຕີ. ເບິ່ງກັນ 7 ວິສຸດທ້າຍ ຫ້າ ສີ່ ສາມ ໜຶ່ງ ນີ້ ງາມໆ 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 ຖືວ່າພາດບໍ່ເກີນໜຶ່ງອໍເດີຕິດເນາະ. ໄປຕໍ່ບໍ່ ອໍເດີນີ້? ຕະຫຼາດໂອເຄຢູ່ ໄປຕໍ່ ວ່າຈະຢຸດແລ້ວເນາະ. ມາ ໄປຕໍ່ ໄປຕໍ່ ເພາະວ່າເອົາກຳໄລມາເທຣດເນາະ ເທຣດຕໍ່ໄດ້ເນາະ. ຖ້າວ່າເອົາຕົ້ນທຶນມາແລ້ວກະຕັ້ງເປົ້າໄດ້ເປົ້າເສຍຊັດເຈນ ກໍຕ້ອງຢຸດເນາະ. ແຕ່ວ່າຮອບນີ້ເອົາກຳໄລມາເທຣດເນາະ ໄປຕໍ່ໄດ້ ຊື້ເລີຍ ຊື້ເລີຍ ຊື້ເລີຍ. ມາລຸ້ນເບິ່ງນຳກັນ ອໍເດີນີ້ ຈັດຊື້ຂຶ້ນໄປເນາະ. ມາ ຖ້າວ່າແດງພັກໂຕແບບນີ້ ເທັກນິກຊີ້ລົງມານີ້ ຂ້ອຍກໍເລີຍຈັດຊື້ຂຶ້ນໄປເນາະ. ມາ ສະຫຼັບງາມໆໄດ້ບໍ່? ກຳໄລເຮົາໃກ້ຊິຮອດ 100 ແລ້ວເນາະ. ໂອ້ ອໍເດີນີ້ ຍໍລົງມາແບບນີ້ ຈັ່ງໃດ? 7 ວິສຸດທ້າຍ. ໂອ້ ຂຽວ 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 ສາມ ສອງ ອຶບ. ໂອ້ ສະເໝີຊ້ຳເນາະ. ໂອເຄ ຖ້າວ່າສະເໝີແບບນີ້ເນາະ ສະເໝີຂ້ອຍຈະຢຸດເນາະ ຂ້ອຍຈະເອົາກຳໄລໄວ້ພຽງເທົ່ານີ້ເນາະ ວ່າຊິເອົາຂຶ້ນໄປ 100 ເນາະ. ໂອ້ ອັດຕາຊະນະ 70 ກຳໄລກໍ 70 ເລີຍ ເຫັນບໍ່? ງາມໆເນາະ ຂ້ອຍກໍມັກເລກ 7 ແດ່ ກໍເລີຍຢຸດເນາະ ວ່າຊິໄປຕໍ່ເນາະ. ຖ້າວ່າພາດນີ້ຈະຄູນເງິນໄປເນາະ ຖ້າວ່າວິນກໍຈະຢຸດເນາະ ສະເໝີ ຢຸດເນາະ ສະເໝີເນາະ. ຖືວ່າເຮົາອອກໄປງາມໆເລີຍເນາະ ອອກໄປນີ້ ພາດໜຶ່ງ ສະເໝີໜຶ່ງ ແລ້ວກໍມາວິນ ວິນໄມ້ອໍອິນເນາະ ແລ້ວກໍວິນອີກໄມ້ໜຶ່ງ ວິນສາມໄມ້ຕິດເນາະ ສາມໄມ້ຕິດ ແລ້ວກໍມາສະເໝີ ຈາກກຳໄລ 48 ຂຶ້ນມາ 70.82 ເນາະ ງາມໆເນາະ ງາມໆ ເຫັນແລ້ວບໍ່? ເອົາກຳໄລມາເທຣດເນາະ ໂອກາດການສ້າງກຳໄລກໍມີເນາະ ຮັບຄວາມສ່ຽງໄດ້ເນາະ ເພາະວ່າໃຈບໍ່ສັ່ນເນາະ. ຖ້າວ່າເອົາຕົ້ນທຶນມານີ້ກະວິບວັບວິບວັບໜ້ອຍໜຶ່ງ ດີດໜ້ອຍໜຶ່ງກະໃຈສັ່ນແລ້ວເນາະ. ນີ້ເນາະ ໃຜທີ່ຍັງເທຣດບໍ່ມີກຳໄລກະເບິ່ງຄລິບນີ້ໄດ້ເນາະ. ແຕ່ວ່າການບໍລິຫານຕົ້ນທຶນນີ້ບໍ່ແນະນຳເດີ ໂຕນີ້ເດີ. ຂ້ອຍຈະບໍລິຫານ ບໍ່ຄືໃນມີດຕິ້ງເນາະ ໃນມີດຕິ້ງນີ້ຈະບໍລິຫານຕັ້ງແຕ່ສາມໄມ້ຂຶ້ນໄປເນາະ ສາມອໍເດີ ບໍ່ແມ່ນ ສາມຫຼຽນເນາະ ສາມຫຼຽນ ເວົ້າຜິດເນາະ. ໃຜທີ່ສົນໃຈຢາກລົງທຶນທາງດ້ານນີ້ເນາະ ຍິນດີໃຫ້ຄຳປຶກສາເນາະ ແລ້ວກະແນະນຳໃຫ້ສຶກສາໃຫ້ມັນມີຄວາມຮູ້ແທ້ໆເນາະ ແລ້ວກະເງິນທີ່ຈະເອົາມາລົງທຶນນີ້ ແນະນຳໃຫ້ເປັນເງິນເຢັນເນາະ ເງິນທີ່ເສຍຫາຍໄປແລ້ວບໍ່ມີຜົນກະທົບຕໍ່ຊີວິດຂອງເຮົາເນາະ. ຂ້ອຍກະມີກຸ່ມໃຫ້ສຶກສາຟຣີເນາະ ໃຜທີ່ສົນໃຈຍິນດີເນາະ ໃຜທີ່ບໍ່ສົນໃຈບໍ່ເປັນຫຍັງເນາະ. ຂ້ອຍກະພ້ອມແບ່ງປັນຄວາມຮູ້ເລັກໆນ້ອຍໆ ແລ້ວກະເທັກນິກທີ່ຂ້ອຍໃຊ້ນຳເທຣດເນາະ. ຈັດໄປເນາະທຸກຄົນ ສຳລັບຄລິບນີ້ກະເທຣດໃຫ້ເບິ່ງເປັນກໍລະນີສຶກສາເນາະ ບໍ່ໄດ້ຊັກຊວນຜູ້ໃດໃຫ້ມາເທຣດນຳເນາະ. ສຳລັບຄລິບນີ້ຂໍຂອບ